ສະບາຍດີ ມື້ນີ້ທາງຊ່ອງຢູທູບຂອງເຮົາຈະມີງານພິເສດເນາະ ພິເສດ ມື້ນີ້ເປັນງານແຕ່ງຂອງນ້ອງຊາຍຫຼ້າ ຈະວ່າແຕ່ງກະແຕ່ງ ມັດແຂນນ້ອຍກະວ່າ ເພາະວ່າຄວາມມ່ວນຄວາມມັນຢູ່ໃນນີ້ເບິດ ມື້ນີ້ນະ ເປັນມື້ງາມຍາມດີໄດ໋ ມື້ນີ້ພາກັນຈັດງານໃຫ້ນ້ອງຊາຍຫຼ້າ ເພິ່ນຊິມັດແຂນເອົາລູກເອົາເມຍລະ ບັນດາແຂກນີ້ ແຂກນີ້ກໍມີແຕ່ທາຍາດກັນເອງດອກນີ້ນັ້ນນະ ນີ້ ອັນນີ້ກໍຄຸນນັ້ນ ຄຸນລຸງ ອັນນີ້ກໍໄດ້ ອັນນີ້ກໍຄຸນສາມີ ຝັ່ງນີ້ຫັ້ນກໍໄດ້ ມາງານນະ ຊ່ວງນີ້ເປັນເຈົ້າພາບ ອັນນີ້ກໍເຂີຍ ເຂີຍຕ່າງປະເທດ ອັນນີ້ກໍມາຢ້ຽມຢາມແຖວນີ້ກໍມາເບິ່ງແມ່ຄົວນີ້ນະ ນີ້ແມ່ຄົວກໍມາໄກນະ ມາແຕ່ບົນແທນພຸ້ນໃດ໋ນີ້ນະ ພຸ້ນ ເສື້ອເຫຼືອງນີ້ຂອງແທ້ໄດ໋ ແມ່ຄົວຂອງແທ້ໄດ໋ ເສື້ອເຫຼືອງນີ້ນະ ງານນີ້ເພິ່ນຮັບຜິດຊອບທັງເບິດເລີຍ ເສື້ອເຫຼືອງຫັ້ນນະ ກໍມີຫຼາຍຢ່າງຫຼາຍແນວ ມ່ວນກັນມັນມື້ ບໍ່ໃຫ້ວ່າເລີຍຄວາມມ່ວນ ມື້ນີ້ນະມາງານ ສຳລັບຂ້ອຍນະເປັນຊ່າງພາບເນາະ ຖ່າຍໝູນໄປໝູນມາ ເມົາແດ່ເຊແດ່ ກໍຢ່າວ່າກັນເດີຈ້າ ເພາະວ່າກ້ອງມັນກໍຈະສ່າຍ ໝູນໄປໝູນມາ ເຊໄປເຊມາແຫຼະ ຕາມພາສາຄົນແບບຈິບໆຫັ້ນນະ ຈິບເຂົ້າໄປແລ້ວຈັກ ມັນກໍຢາກເຊຊ້າຍເຊຂວານີ້ ກໍມາເຈີບັນດາຫຼານໆນີ້ນະ ຫຼານສາວນີ້ກໍໜ້າຫຍຸງໆ ແຮງຫຍອກແຮງຫຍຸງພຸ້ນ ໜ້າໄຂ່ເຂົ້າໄຂ່ເຂົ້າໄດ໋ເພິ່ນນະ ຄັນວ່າໃຫ້ຫຍອກມັນຊິໄຫ້ຊ້ຳພຸ້ນໄດ໋ພຸ້ນ ຄວາມວ່ານ້ອງນາງເມ ອັນນີ້ນະ ກັບຄຸນພໍ່ເພິ່ນ ອາຫານການກິນຂອງເຮົາກໍມີເຂົ້າປຸ້ນ ມີລາບ ຍຳສະຫຼັດ ອົບໄກ່ ແກງໜໍ່ໄມ້ ແລ້ວກໍໜຶ້ງເຂົ້າໜຽວ ແລະ ຕາມປະເພນີບ້ານເຮົາ ແລະ ບ້ານເຮົາມັນກໍຕ້ອງກິນເຂົ້າໜຽວຢູ່ແລ້ວເນາະ ອັນນີ້ກໍກະຕິບເຂົ້າໜຽວນີ້ນະ ຖ້ວຍບ່ວງອວງຊາມເອົາໄວ້ຖ້າ ເພາະວ່າເຮົາຈະເຮັດເປັນອັນບຸບເຟເດ້ ຕັກ ຕັກ ໝາກເນາະ ຊຶ່ງທຳມະດາເຮົາຕ້ອງກ່ຽວໝາກຂອງຍາວ ໄດ້ເບິດແລ້ວ ໄດ້ຢູ່ ສູບຢາສາກ່ອນ ສູບຢາສູບ ບໍ່ໄຕ້ກໍໄດ້ ເອົາ ໄຕ້ແລ້ວເວີຍ ສູບພ້ອມເລີຍເວີຍ ເປັນຮີດເດ້ຊະນະ ໂອ້ຍ ໂອ້ຍ. ໄດ້ແລ້ວ ໄດ້ແລ້ວ ບາດນີ້ ຂີ້ໄກ່ ເຮົາໄປເບິ່ງນຳກັນວ່າຄ່າດອງສິນສອດຂອງເພິ່ນເທົ່າໃດ. ເຖົ້າແກ່ເພິ່ນກຳລັງຊິຈັດການກຽມວາງສິນສອດຄ່າດອງກັນຢູ່ນັ້ນ. ເຮົາໄປເບິ່ງນຳກັນ. ແກ່ຢູ່ບ້ານຄົນ ປະຕູບ້ານໜອງທາເໜືອ ໄດ້ນຳລູກມາຫາ ໄດ້ນຳລູກນຳຫຼານ ມາສົມສູ່ຄູ່ຫາ ມາກໍ່ສ້າງກໍ່ສາ ຂໍຮັ່ງຂໍມີນຳພໍ່ນຳແມ່ ພວກຜູ້ເຖົ້າຜູ້ແກ່ເພິ່ນຫາໄດ້ລືກຍາມດີ ຫາໄດ້ມືເກົ້າກອງ ຫາເງິນທອງບໍ່ຍາກ ຫາມື້ເລັກຫາມື້ນ້ອຍ ທອນໄດ້ 10 ລ້ານ 10,999,000 ກີບ ເພື່ອເອົາມາຂອບຄຸນແກ່ຄຸນພໍ່ແມ່ ຂໍໃຫ້ເຖົ້າແລະແກ່ຈົ່ງຮັບເອົານຳ ພ້ອມກັບຄຳມີມາ 2 ບາດ ບໍ່ໄດ້ຂາດເງິນແຂ້ງນ້ຳນົມ ແຕ່ປະດົມມີມາ ແຕ່ປະດົມມີມາແຕ່ເຄົ້າ ຕັ້ງແຕ່ເຄົ້າພຸ້ນລະຕັ້ງແຕ່ມາ ຂໍໃຫ້ເປັນອາວະຫາວິວາໂຫ ເປັນໝັ້ນແກ່ນ ຂໍໃຫ້ແມ່ນຜົວດຽວເມຍດຽວ ອາຍຸ ວັນໂນ ສຸຂັງ ພະລັງ. ນີ້ບໍ່ຖືບັດແມ່ມາ ຖ່າຍແລ້ວວ່າຮູບນະ ຖ່າຍເອົາ ຖ່າຍແດ່ຮູບ. ມອບແລ້ວ ມອບແລ້ວ ແລ້ວກໍແລ້ວມາ ນັບເອົາເດ້ ນັບເອົາເດ້. ເອົາ ຮັບ ພໍແລ້ວ ພໍແລ້ວ ເຫຼືອແລ້ວ ເຫຼືອແລ້ວ. ໄດ້ແລ້ວບໍ່ ໄດ້ແລ້ວບໍ່? ເຮັດອັນນີ້ນະ. ໄດ້ແລ້ວກໍມານັ່ງພີ້ເດ້ບາດນີ້ເດ້. ຫຼັງຈາກທີ່ວາງຄ່າດອງອີ່ຫຍັງລຽບຮ້ອຍແລ້ວ ຄົບຕາມຈຳນວນທີ່ເພິ່ນໄດ້ນັດໝາຍກັນແລ້ວ ກໍຊິເຮັດພິທີມັດແຂນ. ບັດນີ້ຫັ້ນກະເຮັດພິທີສູ່ຂອກສູ່ຂວັນ ມັດຂອກມັດແຂນແລ້ວບັດນີ້ນະ. ອັນຜູ້ເສື້ອແດງນັ້ນກໍຄືອ້າຍໃຫຍ່ຂອງເຈົ້າບ່າວ ອ້າຍຜູ້ກົກຜູ້ເຄົ້າຂອງເຈົ້າບ່າວ. ເພິ່ນກໍໄດ້ມາຮັບໜ້າທີ່ເປັນເຈົ້າພາບອັນໃຫຍ່ພຸ້ນແລ້ວ ເພິ່ນກໍໄດ້ ນີ້ ຖືແກ້ວເບຍບໍ່ວ່າງຢູ່ແລ້ວ ມີການເຢັນອີກໄດ໋ຫັ້ນ ເຢັນອີກໄດ໋ຫັ້ນ ບໍ່ທຳມະດາໄດ໋ນັ້ນ. ລາວເຮງ ລາວເຮງ ໃຫ້ມືກ້ອງນຳ. ເອີຍ ໂອ້ຍ ວ່າຊິບໍ່ເອົາແລ້ວນະ ມືກ້ອງກໍໄດ້. ຫຼັງຈາກທີ່ເຮົາເອົາເບຍນຳລຸງໃຫຍ່ແລ້ວ ແລ້ວເຮົາກໍຖ່າຍຄລິບຕໍ່ໄປເນາະ. ຕໍ່ໄປກໍຊິເປັນພິທີສູ່ເຂົ້າສູ່ຂວັນໄດ໋ບັດນີ້. ກໍຊິສູ່ຂວັນໃຫ້ເຈົ້າບ່າວເຈົ້າສາວໄດ໋ບັດນີ້ໄດ໋. ແນວໃດມັນຊິເຮັງ ແນວໃດມັນຊິລ່ຳ ມັນຊິລວຍ ແນວໃດມັນຊິຮັ່ງ ມັນຊິມີ ເພິ່ນກໍຊິອວຍພອນໃນຕອນນີ້ແລ້ວບັດນີ້. ອັນໝໍພອນເພິ່ນກໍຊິເວົ້າທຸກຢ່າງທຸກສິ່ງທີ່ມັນເປັນສິລິມົງຄົນໃນງານນີ້ແຫຼະ. ບັດນີ້ກໍຂໍໃຫ້ນ້ອງທັງສອງຢູ່ດີມີແຮງ ຮັກແພງກົມກຽວກັນ ຫັນເຖົ້າຫັນແກ່ແດ່. ເອື້ອຍນ້ອງກໍບໍ່ມີຫຍັງຫຼາຍ ມີແຕ່ໄດ້ມາຮ່ວມງານ ໄດ້ມາມ່ວນມາມັນມາເມົານະ. ເອົາເນາະ ບັດນີ້ພວກເຮົາເລີ່ມຕົ້ນເຂົ້າພິທີຊະເນາະ ກໍຄືວ່າເວລາ ເຂົາບໍ່ໄດ້ເຮັດ ສົມບັດສົມຄວນ. ໄຂ່ອັນນີ້ບໍ່ແມ່ນໄຂ່ຕົກເຮ່ຍນຳແຄມທາງນະ ແຮງຍາກ. ໄຂ່ອັນນີ້ຈັກແມ່ນໜ່ວຍກ້ຽງປອດໃສງາມ. ເຂົ້າອັນນີ້ບໍ່ແມ່ນເຂົ້າທີ່ເກີດຢູ່ຕາມທາງແຄມຫຍ້າ. ເຂົ້າອັນນີ້ຈັກແມ່ນເພິ່ນປູກຢູ່ທົ່ງກວ້າງນາຫຼວງ ມີເມັດຂາວງາມຫອມອ່ອນ. ທ້າວໃສ່ໄຂ່ປ້ອນໃຫ້ແກ່ນາງ ນາງຈັບວາງປ້ອນກິນໃຫ້ອ້າຍ. ຂອງກິນແລ້ວມັນແກ່ນຍືນຍາວ ມີສີຂາວດັ່ງດວງພະຈັນແຈ້ງ. ຄົນທຸກໃນເມືອງຟ້າປະຈັບ ໂອ້ຍ ຈັ່ງຊີ້ແຫຼະ ມັນ ກຳລັງແຮງລື່ນດົນ ພະສານສ້າງກໍບໍ່ ເອົາ ງັບ ງັບໄດ້ບັດນີ້ ມືຊ້າຍ ເອົາ ງັບ ໄດ້ ໄປຊັ້ນລະວະ ບໍ່ໃຫ້ມັນເຫ່ຍ ເກັບ ເກັບໃຫ້ເບິດ ເກັບໃຫ້ເບິດ ເອີ. ໂອ້ຍ. ຫຼັງຈາກປ້ອນໄຂ່ແລ້ວກໍມີພິທີຕໍ່ໄປອີກ ອັນນີ້ກໍຄືພໍ່ແມ່ຂອງເຈົ້າສາວໄດ໋ນີ້ນັ້ນ ເພາະວ່າເພິ່ນກໍມາຍິ້ມເປີ້ນຢູ່ແລ້ວ ດີໃຈລູກເພິ່ນມີຄອບຄົວເປັນຫຼັກເປັນແຫຼ່ງ ມີຄອບຄົວແບບໝັ້ນຄົງຍືນຍົງເດ້ ບັດນີ້ດີໃຈແລ້ວ ລູກເຕົ້າໄດ້ຢູ່ແບບວ່າໄດ້ຢູ່ເປັນຄອບເປັນຄົວ ໄດ້ຮັກໄດ້ແພງກັນ ຜູ້ເປັນພໍ່ເປັນແມ່ກໍດີໃຈແລ້ວບັດນີ້ນະ. ບໍ່ວ່າຈະເປັນພໍ່ແມ່ຝ່າຍຍິງ ພໍ່ແມ່ຝ່າຍຊາຍກໍດີໃຈ ແລະ ພູມໃຈ ລູກເປັນຄອບເປັນຄົວ ຮັກແພງກັນ. ນີ້ແຫຼະ ມື້ນອກມື້ນີ້ເປັນມື້ສັນມື້ຊອບ ມື້ປະກອບກັນມາເນາະ ມາເອີຍ ເພິ່ນປຸກປ່າໃຫ້ເປັນດົງ ກໍວ່າແມ່ນມື້ນີ້ວັນນີ້ ປຸກສົງໃຫ້ເປັນເຫຼົ້າ ກໍວ່າແມ່ນມື້ນີ້ວັນນີ້ ເພິ່ນປຸກປຸງເຂົາເຈົ້າທັງສອງໃຫ້ເປັນຄູ່ຜົວເມຍ ກໍວ່າແມ່ນມື້ນີ້ວັນນີ້. ຕັ້ງແລກແຕ່ນີ້ເມືອໜ້າ ເຈົ້າຮັກກັນຄືດັ່ງນົກຫົວ ເຈົ້າເປັນຜົວເປັນເມຍຄືດັ່ງນົກກ້ຽງ ໃຫ້ເຈົ້າເຊື່ອໝັ້ນຄືດັ່ງເສົາຕາເວັນ ຢ່າໄດ້ເປັນຜົວເຜດເມຍມານ ໃຫ້ເຈົ້າໄດ້ເປັນຜົວແກ້ວເມຍທິບ ຜົວສ້າງເມຍສາ ຜົວກໍ່ເມຍແປງ. ນັບແຕ່ນີ້ເປັນຕົ້ນໄປ ໃຫ້ເຈົ້າມາຟັນກັນຄືດັ່ງເຊືອກງູ ໃຫ້ເຈົ້າມາເຝືອກັນຄືດັ່ງເຊືອກຊ້າງ. ຢ່າໄດ້ມ້າງສັກເມື່ອສັກຄາວ ຜົວຊິໜີໃຫ້ເມຍດຶງລາກ ເມຍຊິຈາກໃຫ້ຜົວດຶງຄືນ. ໃຫ້ເຈົ້າສ້າງຄອບຄົວເປັນຜົວໜຶ່ງເມຍດຽວ ໃຫ້ສ້າງຄອບຄົວໃຫ້ເປັນຜົວໜຶ່ງເມຍດຽວ ນັບແຕ່ນີ້ເປັນຕົ້ນໄປ. ຂໍໃຫ້ເຈົ້າລ້ຽງລູກຍິງໃຫ້ເຈົ້າລ້ຽງໄດ້ຫຼາຍ ລ້ຽງລູກຊາຍໃຫ້ເຈົ້າລ້ຽງໄດ້ງ່າຍ ເຈົ້າຕັ້ງໃຈແຕ່ງແກ້ວແຫວນ. ໂອ້ ໄດ້ຜູ້ຊາຍກ່ອນຊັ້ນເດ້ນະ. ແມ່ນຜູ້ຊາຍຕົວຜູ້ ໄປດຶງກັນ ເອົາດຶງກັນ ຜູ້ໃດຊິໄດ້ຫຼາຍ ເອົາ ເອົາດຶງ ດຶງ. ຫຼັງຈາກທີ່ດຶງສາຍໄຟແລ້ວວ່າຜູ້ໃດຊິໄດ້ໜ້ອຍໄດ້ຫຼາຍແລ້ວ ບັດນີ້ດຶງໄປແລ້ວ ແລ້ວກໍເພິ່ນຊິເຮັດພິທີມອບພາຂອກພາຂວັນ ເພິ່ນຊິລົດນ້ຳ ລົດນ້ຳແບບນ້ຳເປັນສິລິມົງຄົນຫັ້ນນາ ເພິ່ນຊິສິດນ້ຳມົນນ້ຳອີ່ຫຍັງຂອງເພິ່ນ ໃຫ້ຜູ້ຄອບຄົວ ຜູ້ສ້າງຄອບຄົວ ຢູ່ຮັ່ງຢູ່ມີ ຢູ່ລ່ຳຢູ່ລວຍຊີ້ນະ ຮັກແພງກັນ ຫັນເຖົ້າຫັນແກ່ຫັ້ນລະ ເພິ່ນກໍຊິເຮັດພິທີຂອງເພິ່ນນັ້ນລະ. ຕ່ວ່າງານມື້ນີ້ມ່ວນຫຼາຍ ຍອມຮັບວ່າມ່ວນຫຼາຍ ກໍບໍ່ເມື່ອຍ ມີແຕ່ມ່ວນກັບມັນກັບເມົາ. ເຈົ້າບ່າວເຈົ້າສາວກໍຍິ້ມແຍ້ມແຈ່ມໃສ ມີຄວາມສຸກ, ອ້າຍເອື້ອຍນ້ອງກໍຍິ້ມແຍ້ມແຈ່ມໃສ ມີຄວາມສຸກ, ພໍ່ແມ່ກໍຍິ້ມແຍ້ມແຈ່ມໃສ ມີຄວາມສຸກ, ຕ່າງຝ່າຍກໍຕ່າງມີຄວາມສຸກ. ເຖິງຊິເປັນງານນ້ອຍໆ ແຕ່ກໍມີຄວາມສຸກທັງສອງກ້ຳສອງຝ່າຍ, ບໍ່ມີອີ່ຫຍັງທີ່ຊິມາຂາດຕົກບົກຜ່ອງໃຫ້ສົມງານ. ງານມັນນ້ອຍກໍມ່ວນສົມນ້ອຍ, ງານໃຫຍ່ກໍມ່ວນສົມໃຫຍ່ເນາະ. ງານນີ້ພໍດີພໍງາມ, ພໍດີມີຄວາມສຸກທັງສອງກ້ຳສອງຝ່າຍ. ອັນຜູ້ອັນນັ່ງຢູ່ຂ້າງເສົານີ້ກໍຄືພໍ່ຂອງເຈົ້າບ່າວ, ຜູ້ເສື້ອເຫຼືອງນັ້ນກໍຄືແມ່ຂອງເຈົ້າບ່າວ. ລືມບອກໄປວ່າງານມື້ນີ້ນະ ກໍຄືງານຂອງທ້າວປ້ອມກັບນາງກ້ອຍ ມື້ນີ້ນະ ງານຂອງຊຸມເພິ່ນນັ້ນນະ. ລືມບອກຊື່ເຈົ້າບ່າວເຈົ້າສາວໄປຕັ້ງແຕ່ເລີ່ມຕົ້ນ. ໝູ່ຄູ່ກັບເພິ່ນກັບມາກໍບໍ່ຫຼາຍປານໃດ, ປົກກະຕິໝູ່ຄູ່ເຈົ້າບ່າວກໍຊິຫຼາຍກວ່ານີ້, ໝູ່ຄູ່ເຈົ້າສາວກໍຊິຫຼາຍກວ່ານີ້, ແຕ່ວ່າມື້ນີ້ກໍບໍ່ໄດ້ຄ່ອຍຮອດຄ່ອຍເຖິງຜູ້ໃດ, ກໍຖືວ່າຍັງອົບອຸ່ນ, ຍັງມ່ວນ, ຍັງມີຄວາມສຸກ, ຍັງຫຼາຍຜູ້ຫຼາຍຄົນ. ຫຼັງຈາກພິທີອີ່ຫຍັງລຽບຮ້ອຍແລ້ວ ເພິ່ນກໍຈະໃຫ້ມັດແຂນ. ພໍມັດແຂນແລ້ວ ແລ້ວຈັກໜ້ອຍເພິ່ນກໍຊິເປີດປະຖົມມະເລີກໃຫ້ກິນເຂົ້າກິນນ້ຳຊະລະ. ຕອນນີ້ກໍຄືເລີ່ມມັດແຂນ ມັດຄອກມັດແຂນແນວຜູ້ເຖົ້າ ເຖົ້າແກ່ແນວໂຮມ ເພິ່ນຊິມັດຄອກມັດແຂນໃຫ້ເຈົ້າບ່າວເຈົ້າສາວ ໃຫ້ຮັກ ໃຫ້ແພງ ໃຫ້ມາຮັ່ງ ໃຫ້ມີ ໃຫ້ຄ້ຳໃຫ້ຄູນພຸ້ນລະ. ຄຳອວຍພອນໄດ້ຫຼາຍສຸດກັນໃນມື້ງານແຕ່ງນີ້ລະ. ຖືວ່າຜ່ານການພົວພັນມັກຮັກມາເປັນເວລາຫຼາຍປີເນາະ ຫຼາຍເດືອນຫຼາຍປີ ຈົນມາມື້ນີ້ກໍແມ່ນໄດ້ເຮັດຕາມຮີດຄອງປະເພນີ ຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ແລະ ທັງເຈົ້າພາບທັງສອງຝ່າຍພວກເຮົາກໍໄດ້ເຊີນບັນດາທ່ານ ບັນດາສະຫາຍເຂົ້າມາຮ່ວມເປັນສັກຂີພິຍານເນາະ ໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນຸ່ງ ໃຫ້ມັນຖືກຕ້ອງຕາມຮີດຄອງປະເພນີເນາະ. ມື້ນີ້ກໍບໍ່ມີຫຍັງທີ່ຈະອັນມອບໃຫ້ບັນດາທ່ານບັນດາສະຫາຍ ກໍມີພາເຂົ້າສາມັກຄີ ເພື່ອຕອບແທນບຸນຄຸນເນາະ ໃຫ້ພໍ່ແມ່ພີ່ນ້ອງ ແລະ ຍາດທ່ານແຂກທີ່ມີກຽດເນາະ ເຂົ້າຮ່ວມປະທານອາຫານ ເພື່ອສ້າງຄວາມຮັກຄວາມສາມັກຄີ. ທາງເຈົ້າພາບພວກເຮົາກໍບໍ່ມີຫຍັງຫຼາຍ ກໍຂໍອວຍພອນໄຊອັນປະເສີດມາຍັງທ່ານແຂກທັງຫຼາຍ ທັງຍິງທັງຊາຍ ຍາດຕິພີ່ນ້ອງທັງໝົດ ຈົ່ງມີສຸຂະພາບແຂງແຮງເນາະ ມີຄວາມຜາສຸກໃນຊີວິດສ່ວນໂຕ ແຕ່ໜ້າທີ່ການງານມີຄວາມຈະເລີນກ້າວໜ້າເນາະ. ແຕ່ວ່າຫຼັງຈາກນັ້ນກໍແມ່ນໃຫ້ຮ່ວມປະທານອາຫານ ຮັບປະທານອາຫານນຳພວກຂ້າພະເຈົ້າ ແລ້ວກໍຮ່ວມມ່ວນຊື່ນຕາມເວລາອັນສົມຄວນເນາະ. ຂໍຂອບໃຈ. ບັດນີ້ລຸງເປີດງານອີ່ຫຍັງລຽບຮ້ອຍແລ້ວ ເຊີນຮັບປະທານອາຫານແລ້ວ ບັດນີ້ກໍມາເບິ່ງອາຫານການກິນຂອງເຮົາ ບັດນີ້ວ່າມີອີ່ຫຍັງແດ່ ເພາະວ່າຫຼາຍຄົນກໍເລີ່ມແລ້ວໄດ໋ ເລີ່ມຊິໄດ້ລົງມືກິນເຂົ້າກິນນ້ຳແລ້ວໄດ໋ ບັດນີ້ນະ. ຂາວໜຽວນີ້ນະ ກໍໃຫ້ເບິ່ງອີກແລ້ວຮອບໜຶ່ງ ນີ້ຮອບທີສອງ ຄືວ່າຮອບເຈົ້າພາບເພິ່ນເປີດງານແລ້ວນະ ກິນເຂົ້າລົງມືເລີຍ ບັດນີ້ຜູ້ໃດຊິກິນຫຍັງກໍລົງມືເລີຍ. ນີ້ຄືຍຳສະຫຼັດຂອງເຮົາ ແບບແຊບຂະໜາດ ຂ້ອຍກິນມື້ວານເບິດໄປສອງຈານ ຄວາມວ່າບໍ່ໄດ້ຄ່ອຍພະໂລ້ປານໃດ. ແລ້ວກໍມີແກງໜໍ່ໄມ້ ນີ້ຄືແກງໜໍ່ໄມ້ ແຊບເວີ ແຊບເວີ ທຸກຢ່າງ ເມນູອາຫານຄືວ່າແຊບເບິດທຸກຢ່າງ. ຂ້ອຍກໍກິນສົມຫຸນສົມຮອຍຂ້ອຍລະໄປ. ອັນນີ້ກໍຄືລາບໝູ ອັນນີ້ນະ ແລ້ວກໍມີຕຳບັກຫຸ່ງ ມີຕຳບັກຮອກບັກຫຸ່ງ ແລ້ວແຕ່ຜູ້ໃດຊິລົງມືເຮັດ ແບບຜູ້ໃດຢາກຕຳ ຜູ້ໃດຢາກຈັດການອີ່ຫຍັງກໍຈັດການເລີຍຊີ້ນະ ຜູ້ໃດຢາກຕຳກໍຕຳເລີຍ ຈັດການເລີຍ ບັນເລງເລີຍຊີ້ນະ. ກໍມີລາບ ແລ້ວກໍມີອົບ ອັນນີ້ກໍຄືອົບໄກ່ ເຫັນບໍ່ ໃຫ້ເບິ່ງ ຄືວ່າແຕ່ລະແຂກແຕ່ລະຄົນທີ່ມາຮ່ວມງານກໍເລີ່ມຊິລົງມືກິນເຂົ້າກິນນ້ຳໄດ້ລະໄດ໋. ແຕ່ວ່າກໍຂອບມົກຂອບໃຈຫຼາຍໆເດ້ ເບິດສູ່ຜູ້ສູ່ຄົນທີ່ມາຮ່ວມງານມື້ນີ້ເດ້ນີ້. ກໍດີໃຈນຳອັນນ້ອງນຸ່ງທີ່ມີຄອບມີຄົວນີ້ ມີຮັກແພງກັນ ແລ້ວກໍໄດ້ມີງານນີ້ເກີດຂຶ້ນມາ ແລ້ວກໍອ້າຍເອື້ອຍນ້ອງກໍເຮັດເຕັມທີ່ສຸດຄວາມສາມາດຂອງອ້າຍເອື້ອຍນ້ອງລະ ທີ່ມ່ວນມັນບັນເລງກັນຕຶມຕຳຕຶມຕຳຫັ້ນລະ. ງານແຕ່ງກໍມີສ່ຳນີ້ລະ ປະເພນີ ຈະວ່າເພິ່ນກໍບໍ່ໄດ້ຕີບັດຕີຫຍັງດອກ ເພາະວ່າເພິ່ນຫັ້ນ ເຮັດເລົ່າເອົາ. ອັນນີ້ນ້ຳເຂົ້າປຸ້ນເຮົາແບບແຊບຊ້ອຍ ແບບເພິ່ນໃຫ້ເລົ່າເອົາ ເລົ່າໝູ່ຄູ່ຜູ້ສະໜິດອີ່ຫຍັງຮັກແພງຊີ້ນາ. ຄວາມມ່ວນຄວາມມັນ ງານນີ້ກໍຢາກໃຫ້ຮອດຢາກໃຫ້ເຖິງເບິດສູ່ຄູ່ສູ່ຄົນນະ ແຕ່ວ່າສຸດຄວາມສາມາດເຮົາເນາະ ເຮົາກໍສາມາດເຮັດງານນ້ອຍເດ້ ເຮົາບໍ່ໄດ້ເຮັດງານໃຫຍ່. ຖ້າຮອບໜ້າຫຼືມີງານໃຫຍ່ເດ ຈະຈັດບະລຶມບະລຳແບບໜັກໜ່ວງເລີຍແຫຼະ ເພາະບໍ່ທຳມະດາພຸ້ນລະໃດ໋. ນີ້ ອັນວ່າມື້ນີ້ຕົກລົງວ່າສີແດງ ສີແດງ ແລ້ວກະສ່ວນຫຼາຍກໍຈະມີສີແດງຫຼາຍເດ້ມື້ນີ້ນະ. ອັນ ແຕ່ລະຄົນກໍໃສ່ສີແດງ ເຮັດແຕ່ງໂຕ ຜູ້ຫຼໍ່ເລົາເອົາການ ຜູ້ໃດຈັດໜັກຈັດເຕັມພຸ້ນລະວະ. ແຕ່ວ່າຄລິບນີ້ບໍ່ເຫັນເຈົ້າຂອງຊ່ອງເດີ ຄືວ່າບໍ່ເຫັນຂ້ອຍ ຂ້ອຍເປັນຄົນຖ່າຍ ກໍເລີຍບໍ່ໄດ້ເຫັນໜ້າເຫັນຕາ ຂ້ອຍຈ້ອຍວັບເລີຍ. ບໍ່ເຫັນຂ້ອຍເລີຍ ເຫັນແຕ່ຜູ້ອື່ນ ຂ້ອຍເລີຍບໍ່ໄດ້ອອກກ້ອງຊ້ຳ. ມື້ໃດຂ້ອຍດັງປັງ ປັງແບບດັງຄືຢູທູບເບີດັງໆ ແລ້ວຂ້ອຍຊິຈ້າງມືກ້ອງມາຖ່າຍ ຂ້ອຍພໍໄດ້ອອກກ້ອງແດ່ໜ້ອຍໜຶ່ງຫັ້ນນະ. ແຕ່ວ່າງານນີ້ຂ້ອຍບໍ່ມີໜ້າມີຕາອອກກ້ອງເລີຍ ມີແຕ່ໄດ້ໃຊ້ສຽງເພິ່ນນີ້ລະ ໂຄສະນາຢູ່ຈ່ອຍໆຢູ່ນີ້ລະ. ແຂກກໍຊິປະມານນີ້ລະ ກະພໍດີມ່ວນ ພໍດີມ່ວນ ພໍດີເມົາຊະລະ. ອັນຢູ່ອັນກິນກະເພິ່ນເປີດປະຖົມມະເລີດ ແລ້ວຜູ້ໃດຊິກິນຫຍັງກະເລືອກເອົາ ຜູ້ໃດຊິຢາກກິນອັນໃດກະຕັກກິນຈັ່ງຊີ້ນະ. ຄືວ່າຢາກກິນຕຳບັກຫຸ່ງກະຕຳບັກຫຸ່ງຊີ້ເດ້. ອັນນີ້ກະຄືຫຼານຊາຍ ອັນນີ້ນະ ຫຼານຊາຍອັນນີ້ນະ. ນີ້ກະຜູ້ຫຼໍ່ເລົາເອົາການຢູ່ໃດ໋. ອັນນີ້ກໍຄືລູກຊາຍຂອງເຈົ້າຂອງຊ່ອງນີ້ແຫຼະພຸ້ນ. ຄວາມຫຼໍ່ເລົາເອົາການ ຄວາມຫຼໍ່ຂອງລູກຊາຍຂ້ອຍບໍ່ທຳມະດາ ຄົມ ເຂັ້ມ. ແລ້ວຜູ້ນີ້ກໍຄືຜູ້ບ່າວຂອງຂ້ອຍເອງ ອັນນີ້ນັ້ນ ຜູ້ບ່າວຂອງຂ້ອຍນີ້ ຜູ້ຫຼໍ່ນີ້ນະ ພຸ້ນ ພາຍກະເປົາໃຫ້ເມຍອີກໄດ໋ເພິ່ນ. ເມຍບໍ່ມີເວລາຈັບກະເປົາ ຕ້ອງໄດ້ອັນຖ່າຍພາບ ຕ້ອງໄດ້ອັນຍ່າງເລາະງານເດ້.